ກາບທັກທາຍສະບາຍດີເໝິດສູ່ຄູ່ສູ່ຄົນ ເຂົ້າສູ່ຊ່ອງອາເອື້ອຍ. ສຳລັບຕອນເຊົ້າມື້ນີ້ ຂ້ອຍກະຂຶ້ນໄຮ່ເນາະ ຂຶ້ນໄຮ່ທີ່ໃກ້ບ້ານ. ແຕ່ຈຸດປະສົງວັນນີ້ເຮົາຂຶ້ນໄຮ່ກະເຮົາຊິມາເສຍຫຍ້າ ເສຍຫຍ້າບ່ອນເຮົາຈະປູກໝາກຖົ່ວ ກະຄືໝາກຖົ່ວດິນນີ້ແຫຼະ ແລະ ບ່ອນເຮົາຈະປູກມັນ ເພາະວ່າມັນທີ່ເຮົາກິນ ເຮົາປູກໄຮ່ໃກ້ບ້ານນີ້. ເຮົານີ້ບໍ່ໄດ້ອອກໄປທາງບ່ອນອື່ນ ເຮົາປູກໄວ້ບ່ອນໃກ້ໆບ້ານ. ແລະ ກ່ອນເຮົາຊິເສຍຫຍ້ານີ້ ເຮົາຕ້ອງໄປຫົດສວນຜັກກ່ອນ. ແລະ ໂອເຄທຸກຄົນ ມີແຕ່ຕິດຕາມເບິ່ງ ຕິດຕາມຊົມນຳເຮົາແບບຍາວໆເລີຍ. ເຮົາຫົດສວນຜັກກະລຽບຮ້ອຍເນາະ. ເຮົາຫົດສວນຜັກແລ້ວນີ້ ເຮົາຊິໄປຕາກມັນອີກ ເພາະວ່າມັນທີ່ເຮົາກູ້ໄວ້ມື້ວານນີ້ ເພາະວ່າວານນີ້ນີ້ຝົນຕົກ ເຮົາຕ້ອງໄດ້ກູ້ໄວ້ບ່ອນດຽວ ແລ້ວມື້ນີ້ນີ້ມາຕາກຄືນອີກ ເພາະວ່າຍັງບໍ່ທັນແຫ້ງ ຍັງສອງພະບາດ ສ່ວນໂຕອື່ນນີ້ເຮົາຍັດໄປເບິດແລ້ວ. ເຮົາຂຶ້ນໄປຍັດມື້ວານອີກ. ມັນທີ່ເຮົາຕາກໄວ້ນີ້ມັນເນົ່າ ບາງອັນກະເນົ່າ. ບ່ອນໃດໜາໆນີ້ມັນເນົ່າ. ເຮົາຕາກຄືນມັນສອງພະບາດກະລຽບຮ້ອຍ ມີແຕ່ເຮົາຊິລົງໄປເສຍຫຍ້າອີກ ເພາະວ່າຕອນນີ້ກະແດດແຮງ. ດຳໆນີ້ຂວດຫູໜູ. ເຮົາລົງໄປເສຍແຕ່ລຸ່ມ. ທີ່ນີ້ ຖ້າວ່າເຮົາບໍ່ໃສ່ເສື້ອອັດປາກ ຂີ້ຝຸ່ນນີ້ເຂົ້າປາກເຂົ້າດັງ ເພາະວ່າຂີ້ຝຸ່ນນີ້ມັນງ່າຍແຮງ. ເຮົາເສຍຫຍ້ານີ້ສ່ຳນີ້ກ່ອນ ເຮົາໂຈະໄວ້ ເພາະວ່າຕອນນີ້ກະເວລາ 10 ໂມງແລ້ວ ຂີ້ຝຸ່ນນີ້ງ່າຍແຮງ ແຕ່ເຮົາຊິພັກທ່ຽງເລີຍ. ເຮົາຊິມາຕັດອ້ອຍ ເພາະວ່າຕອນທ່ຽງແບບນີ້ນີ້ ເວລາຮ້ອນເຮົາຢາກກິນແນວຫວານ. ພັກກິນອ້ອຍກ່ອນ ຈຶ່ງຄ່ອຍໄປເກັບຜັກ. ເຮົາກິນອ້ອຍກະແລ້ວເນາະ ສ່ວນທີ່ເຫຼືອນີ້ເຮົາຊິເອົາເມືອບ້ານ. ກິນອ້ອຍແລ້ວນີ້ເຮົາຊິຍ່າງໄປເກັບຜັກອີກ. ເກັບຜັກນີ້ເດັດເອົາແຕ່ດອກຂອງມັນ. ເຮົາເກັບຜັກກະລຽບຮ້ອຍເນາະ ຜັກກາດ ແລະ ຜັກຫອມ ໝາກເຂືອ ໝາກຊູກິນີ. ເຮົາຍັດຜັກຂອງເຮົາກະລຽບຮ້ອຍເນາະ ມີແຕ່ເຮົາຊິຍ່າງກັບບ້ານ. ແຕ່ສຳລັບຄລິບນີ້ກະໜ້າຊິຈົບລົງຢູ່ນີ້ເລີຍເນາະ. ຕ້ອງຂອບອົກຂອບໃຈທຸກທ່ານທີ່ເຂົ້າມາເບິ່ງມາຊົມແຕ່ຕົ້ນຈົນຈົບ. ຖ້າມັກຄລິບນີ້ກໍຢ່າລືມຝາກກົດໄລ, ຖ້າຖືກໃຈກໍຢ່າລືມຝາກກົດແຊ ເພື່ອເຮັດໃຫ້ມີກຳລັງໃຈນ້ອງອາເຕື້ອຍໄດ້ເຮັດຄລິບຕໍ່ໆໄປ. ຂໍຂອບໃຈ. ບາຍບາຍ ເຈີກັນໃນຄລິບຕໍ່ໄປ.